ລູກຈ້າງຄົນລາວທີ່ເຮັດວຽກຢູ່ໃນປະເທດໄທ ບັງເອີນພົບກະໂຫຼກຂອງມະນຸດໃນສວນໝາກພ້າວ ຫຼັງຄືນກ່ອນຝັນເຫັນວ່າມີຜູ້ຍິງມາຂໍກິນເຂົ້ານຳ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ລູກຈ້າງຄົນລາວທີ່ວ່າໄປເຮັດວຽກຢູ່ໃນປະເທດໄທ ບັງເອີນພົບຫົວກະໂຫຼກ ຫຼືວ່າຊິ້ນສ່ວນຂອງມະນຸດ, ເຊິ່ງວ່າຄືນກ່ອນໜ້ານັ້ນກໍຄືຝັນເຫັນຜູ້ຍິງມາຂໍກິນເຂົ້ານຳ, ກໍເລີຍວ່າຕື່ນເຊົ້າມາແລ້ວໄດ້ພົບຊິ້ນສ່ວນຂອງມະນຸດ. ເນື້ອໃນຂອງຂ່າວຖືກແປມາຈາກແຟນເພຈໂທລະໂຄ່ງ. ສຳນັກຂ່າວໄທລັດຂອງປະເທດໄທໄດ້ລາຍງານວ່າ ເມື່ອເວລາປະມານ 10 ໂມງ 20 ນາທີ ຂອງວັນທີ 25 ເດືອນ 2 ປີ 2026 ເຈົ້າໜ້າທີ່ຂອງໄທໄດ້ຮັບແຈ້ງວ່າພົບຊິ້ນສ່ວນຂອງກະໂຫຼກຂອງມະນຸດ ພາຍໃນສວນໝາກພ້າວ ເຂດບ້ານນາວັງ ໂປ່ງສະເກັດ ອຳເພີບາງລະມຸງ ຈັງຫວັດຊົນບູລີຂອງປະເທດໄທ. ເມື່ອໄປຮອດຈຸດເກີດເຫດ ພົບວ່າມີຊິ້ນສ່ວນກະດູກຂອງມະນຸດ ປະກອບດ້ວຍຫົວກະໂຫຼກໜຶ່ງອັນ ແລະກະກົກແຂນສອງທ່ອນ ແລະສະໂພກໜຶ່ງທ່ອນ ແລະອີກຈຳນວນໜຶ່ງ, ແຕ່ລະບ່ອນທີ່ຢູ່ຫ່າງກັນປະມານ 40 ຫາ 50 ແມັດ. ຄາດວ່າເສຍຊີວິດມາແລ້ວຢ່າງໜ້ອຍໆກໍຄື 2 ຫາ 3 ເດືອນ. ທ້າວຈຳກັດ ອາຍຸ 23 ປີ ລູກຈ້າງຄົນລາວທີ່ວ່າເຮັດວຽກໃນສວນໝາກພ້າວ ເປັນຜູ້ພົບໂຄງກະໂຫຼກດັ່ງກ່າວ ໄດ້ໃຫ້ການກັບຕຳຫຼວດວ່າ ໃນຊ່ວງເຊົ້າໄດ້ມາຫົດນ້ຳໝາກພ້າວທີ່ຫາກໍປູກໃໝ່ ແລ້ວມາເຫັນຫົວກະໂຫຼກຄົນ, ທຳອິດຄິດວ່າເປັນຂອງປອມ, ແຕ່ພໍເຂົ້າໄປເບິ່ງໃກ້ໆ ເຫັນວ່າແມ່ນຂອງແທ້ ຈຶ່ງຮີບແລ່ນໄປບອກນາຍຈ້າງມາເບິ່ງ. ນອກນີ້ ລູກຈ້າງຄົນລາວຍັງເລົ່າເລື່ອງຂອງຝັນແປກໆໃຫ້ຟັງວ່າ ໃນຄືນກ່ອນພົບໂຄງກະດູກ ຍັງຝັນວ່າມີຜູ້ຍິງໃສ່ຊຸດຂາວຜົມສັ້ນ ຍ່າງມາບອກວ່າຫິວເຂົ້າ ແລະຂໍກິນເຂົ້ານຳ, ແຖມຍັງບອກວ່າລາວອາຍຸ 26 ປີ, ເຊິ່ງໃນຝັນຕົນເອງກໍພະຍາຍາມທີ່ຈະຫາເຂົ້າໃຫ້ລາວກິນ. ພໍຕື່ນມາໃນຕອນເຊົ້າກໍອອກໄປເຮັດວຽກຢູ່ສວນ ແລະພົບໂຄງກະໂຫຼກທີ່ເປັນຫົວຄົນ, ເຊິ່ງເຮັດໃຫ້ຍ້ອນຄິດໄປເມື່ອຄືນ ເພາະວ່າຕົນເອງກໍຝັນເຫັນ ແລະກະເຊື່ອວ່າດວງວິນຍານຂອງຄົນທີ່ເສຍຊີວິດໄດ້ມາເຂົ້າຝັນຂອງຕົນເອງ ເພື່ອທີ່ຈະບອກວ່າມີສົບຢູ່ບ່ອນດັ່ງກ່າວ. ໃນເບື້ອງຕົ້ນ ເຈົ້າໜ້າທີ່ຕຳຫຼວດຂອງໄທມີການເກັບຊິ້ນສ່ວນກະດູກຂອງມະນຸດທັງໝົດສົ່ງໄປຊັນນະສູດຢ່າງລະອຽດທີ່ສະຖາບັນນິຕິເວດໂຮງໝໍຕຳຫຼວດ ເພື່ອກວດກາ ກວດສອບອັດຕະລັກຂອງບຸກຄົນ ແລະກະສາເຫດຂອງການເສຍຊີວິດຂອງສົບດັ່ງກ່າວ. ອັນນີ້ຄືເນື້ອໃນຂອງຂ່າວເນາະ, ເຊິ່ງວ່າເປັນຂ່າວແປກໆທີ່ຫຼາຍຄົນໜ້າຈະໄດ້ເຫັນແລ້ວ ເພາະວ່າມີການແຊຕັ້ງແຕ່ມື້ກ່ອນ, ກໍຄືແຊກັນຢູ່ທາງຝັ່ງໄທ, ທາງຝັ່ງລາວເຮົາກໍນຳສະເໜີຄືກັນ. ຂ່າວນີ້ຖືກແຊຫຼາຍໃນປະເທດໄທ ແລະກຳລັງເປັນກະແສ, ຫຼາຍຄົນກໍເຂົ້າໄປສະແດງຄວາມຄິດຄວາມເຫັນ. ມັນເປັນເລື່ອງຂອງຄວາມເຊື່ອສ່ວນບຸກຄົນ, ເລື່ອງຂອງຄົນຕາຍມາເຂົ້າຝັນຈົນນຳໄປສູ່ການພົບສົບ, ເບິ່ງຄືບໍ່ເປັນຕາເຊື່ອ, ແຕ່ກໍເປັນຕາເຊື່ອ ເນື່ອງຈາກວ່າມີການພົບໂຄງກະດູກແທ້ ແລະກະເປັນສົບແທ້, ເຊິ່ງວ່າເຈົ້າໜ້າທີ່ກໍໄດ້ເຂົ້າໄປກວດສອບຢ່າງລະອຽດເປັນທີ່ຮຽບຮ້ອຍ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເກີດຂຶ້ນກັບຊາວລາວ, ກໍຄືອະດີດເຈົ້າໜ້າທີ່ເທດສະກິດຂອງໄທ ຂັບລົດເກັງພຸ່ງຊົນລົດເຂັນຂາຍເຝີ. ຊາວລາວທີ່ວ່າເປັນລູກຄ້າໄປຢືນຊື້ເຝີ ຖືກລົດຕຳອັດເຂົ້າກັບກຳແພງ ເສຍຊີວິດຄາທີ່ ແລະຍັງມີຜູ້ບາດເຈັບອີກສາມລາຍ. ເນື້ອໃນຂອງຂ່າວໄດ້ມາຈາກເພຈຂ່າວສົດຂອງປະເທດໄທ. ໃນວັນທີ 24 ກຸມພາ 2026 ເຈົ້າໜ້າທີ່ຕຳຫຼວດຂອງໄທໄດ້ຮັບແຈ້ງເຫດລົດເກັງຕຳກັບລົດສາມລໍ້ຂາຍເຝີ ບໍລິເວນຖະໜົນລຽບຄອງ 2 ປາກຊອຍບົງກົດ 28 ຕຳບົນຄອງ 2 ອຳເພີຄອງຫຼວງ ຈັງຫວັດປະທຸມທານີ ຈຶ່ງຮີບຟ້າວໄປກວດສອບພ້ອມກັບລົດກູ້ຊີບ ແລະກະອາສາຈາກມູນນິທິປໍເຕັກຕຶງ. ໃນທີ່ເກີດເຫດພົບຮ່າງຜູ້ເສຍຊີວິດຊື່ນາງ ອິນທາວົງ ອາຍຸ 34 ປີ ເປັນຄົນສັນຊາດລາວ. ສະພາບສົບຖືກຕຳອັດເຂົ້າກັບກຳແພງ, ໃກ້ໆກັນນັ້ນພົບລົດເກັງຍີ່ຫໍ້ໂຕໂຍຕ້າ ປ້າຍທະບຽນກຸງເທບມະຫານະຄອນ, ສະພາບດ້ານໜ້າກໍຄືພັງຍັບເຍີນ, ຕຳຕິດກັນຢູ່ກັບລົດພ່ວງຂ້າງຂາຍເຝີຍີ່ຫໍ້ຮອນດ້າເວບ ທະບຽນເພັດຊະບູນ ທີ່ເພພັງພິນາດທັງຄັນ. ນອກຈາກນີ້ຍັງມີຜູ້ບາດເຈັບອີກສາມລາຍ ຄືທ້າວ ເສກສັນ ອາຍຸ 43 ປີ ເປັນຄົນຂັບລົດເກັງ ແລະກໍເປັນອະດີດເທດສະກິດ ກໍຄືເທດສະບານອຳເພີຄອງຫຼວງ, ອາການກໍຄືສາຫັດ ແລະກໍເຈົ້າໜ້າທີ່ໄດ້ຮີບນຳໂຕສົ່ງໂຮງໝໍທຳມະຊາດສະເຫຼີມພະກຽດ ແລະກໍໂຮງໝໍປະຊາທິປັດ. ຈາກການສອບຖາມນາງ ສັນ ທີ່ເປັນຄົນສັນຊາດລາວ ອາຍຸ 34 ປີດັ່ງກ່າວ, ຜູ້ເສຍຊີວິດຫາກະຊິເດີນທາງມາຢ້ຽມຢາມຕົນເອງ ກ່ອນທີ່ເກີດເຫດໄດ້ອອກມາຢືນຊື້ເຝີທີ່ລົດພ່ວງຂ້າງ ເຊິ່ງຈອດຂາຍຢູ່ແຄມທາງ. ຢູ່ໆລົດເກັງຄັນດັ່ງກ່າວກໍພຸ່ງເຂົ້າມາຕຳຢ່າງແຮງຈົນເກີດເຫດໃຫ້ມີເຫດສະຫຼົດເກີດຂຶ້ນ. ທາງດ້ານພະນັກງານສອບສວນໄດ້ບັນທຶກພາບທີ່ເກີດເຫດໄວ້ເປັນຫຼັກຖານ ແລະກະມອບຮ່າງຜູ້ເສຍຊີວິດໃຫ້ມູນນິທິປໍເຕັກຕຶງ ສົ່ງຊັນນະສູດທີ່ນິຕິເວດໂຮງໝໍທຳມະຊາດສະເຫຼີມພະກຽດ ພ້ອມກຽມສອບສວນຫາສາເຫດທີ່ແທ້ຈິງ ເພື່ອດຳເນີນຄະດີກັບຜູ້ຂັບຂີ່ຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ ຄົນລາວເຮົາເສຍຊີວິດໜຶ່ງຄົນ ຄົງເຖິງຄາດເນາະ. ສຳລັບຊາວລາວທີ່ວ່າອອກໄປຊື້ເຝີ ກໍຄືຢືນຖ້າ ລໍຖ້າເຝີເນາະ, ແຕ່ວ່າລົດເກັງເສຍຫຼັກ ແລ້ວກໍເຂົ້າມາຕຳຮ້ານເຝີເນາະ ທີ່ວ່າເປັນລົດພ່ວງຂ້າງ ໄປຕິດກັບກຳແພງຈົນໝົນເນາະ, ເຊິ່ງວ່າຜູ້ທີ່ຖືກຕຳທີ່ເປັນຄົນລາວ ກໍຄືເສຍຊີວິດຄາທີ່. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ວ່າເສຍຊີວິດ. ອັນນີ້ມັນເປັນເຫດທີ່ບໍ່ຄາດຄິດ ແລະກໍເກີດ ເກີດຂຶ້ນໂດຍອຸບັດຕິເຫດ ບໍ່ມີຜູ້ໃດຕັ້ງໃຈ, ແຕ່ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດອີກຄັ້ງ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.